ສະບາຍດີທ່ານຜູ້ຊົມທຸກໆທ່ານ, ພົບກັບຈັນສຸດາພາແຊບ. ມື້ນີ້ພາທ່ານມາປຸງແຕ່ງອາຫານແບບລາວໆເຊັ່ນເຄີຍນັ້ນເອງເນາະ, ກັບເມນູນີ້ກັນເລີຍເນາະ, ໝົກຂີ້ປານິນນັ້ນເອງເນາະ. ສ່ວນວ່າຈະມີຂັ້ນຕອນ ແລະ ວິທີການປຸງແຕ່ງແນວໃດແດ່ນັ້ນ, ເຮົາໄປຕິດຕາມຮັບຊົມພ້ອມໆກັນເລີຍ. ຂໍຂອບໃຈທ່ານຜູ້ຊົມທຸກໆທ່ານທີ່ໃຫ້ກຽດຕິດຕາມຮັບເບິ່ງຮັບຊົມຕັ້ງແຕ່ຕົ້ນຈົນຈົບນັ້ນເອງເນາະ. ສຳລັບທ່ານໃດທີ່ວ່າຢາກກັບໄປເບິ່ງຍ້ອນຫຼັງກ່ຽວກັບວິທີການປຸງແຕ່ງອາຫານແບບງ່າຍໆ ກໍສາມາດເຂົ້າເບິ່ງໄດ້ເນາະ, ບໍ່ວ່າຈະເປັນທາງເພຈ ຫຼືວ່າຢູທູບນັ້ນເອງເນາະ, ພິມຄຳວ່າ ມາລິມາທີວີ. ຢ່າລືມກົດຕິດຕາມພວກເຮົາເດີ້.